ບາຍດີ ສະບາຍດີ ຂ້ອຍຊື່ກອງ ອາຍຸ 36 ປີ ສ່ວນສູງແມັດ 55 ກ່ອນລົດນ້ຳໜັກ ນ້ຳໜັກຢູ່ທີ່ 63 ກິໂລ ນ້ຳໜັກ ຫຼັງຈາກທີ່ເຂົ້າໂຄງການ 15 ມື້ປ່ຽນຫຸ່ນ ພາຍໃນ 4 ເດືອນ ນ້ຳໜັກກອງລົດໄປຢູ່ 8 ກິໂລ. ເຫດຜົນຫຼັກໆເນາະ ທີ່ກອງຕັດສິນໃຈເຂົ້າໂຄງການ 15 ມື້ປ່ຽນຫຸ່ນ ມີຢູ່ສີ່ເຫດຜົນ. ໜຶ່ງ ກໍຄືຕົວເອງອອກກຳລັງກາຍດ້ວຍຕົນເອງແລ້ວ ຜົນປາກົດອອກມານ້ຳໜັກບໍ່ລົດ. ສອງມາ ກໍຄືພະຍາດ ພະຍາດເຂົ້າມາ ມີຫຼາຍພະຍາດຫຼາຍ ແບບມີວິນວຽນຫົວ ແລ້ວກະໄຂມັນຫຸ້ມເສັ້ນເລືອດ ເມັດເລືອດຂາວຂຶ້ນ ເວລາໄປກວດສຸຂະພາບອີ່ຫຍັງນະ ມັນຈະແບບວ່າ ເມັດເລືອດຂາວຂຶ້ນເດີ ໄຂມັນຫຸ້ມເສັ້ນເລືອດເດີ ຊັ້ນເດ ແລ້ວກໍເລີຍແບບມັກເປັນວິນຕະຫຼອດ ວິນວຽນຫົວຢູ່ຕະຫຼອດ ຫັນໃຈບໍ່ອີ່ມ ແລ້ວກະເມື່ອຍຢູ່ຕະຫຼອດເວລາ ອາທິດໜຶ່ງມີຢູ່ແຫຼະສອງສາມເທື່ອທີ່ຕ້ອງໄດ້ນອນ ເວລາເຮົາໄດ້ນອນແລ້ວເຮົາຄືແບບມີແຮງ ແລ້ວກະເວລາເຮົາເຮັດຫັ້ນເຮັດນີ້ ເຮົາຈະເມື່ອຍໄວ ເຮົາຈະເມື່ອຍໄວ ຫອບໄວ. ເຫດຜົນທີສາມກໍຄື ຜົວເຮົານີ້ແຫຼະເປັນໂຕສຳຄັນທີ່ທັກເຮົາວ່າ ຄືມາຕຸ້ຍແທ້ ຄືມາອ້ວນ ຄືຕົກໝູແທ້ດຽວນີ້ນະ ກໍເລີຍແບບ ຜົວເນາະ ຜົວທ້ວງ. ແລ້ວກະເຫດຜົນທີສີ່ກໍຄື ຄົນອ້ອມຂ້າງກະທ້ວງ ກະທັກກະທ້ວງ ຫຼາຍຄົນເຫັນແຕ່ວ່າ ໂອ້ ຄືມາຕຸ້ຍ ຄືມາອ້ວນຂຶ້ນແທ້ຫັ້ນນາ ອຸດົມສົມບູນແທ້ ຜົວລ້ຽງດີບໍ ວ່າຊັ້ນເດ. ຫຼັງຈາກທີ່ກອງເຂົ້າໂຄງການ 15 ມື້ປ່ຽນຫຸ່ນ ກອງກໍຄິດກັງວົນໃຈວ່າແນວໃດນໍຊິເຮັດໄດ້ ຈັ່ງໃດນໍຊິເຮັດໄດ້ນະ ແຕ່ວ່າໂຊກດີມີທີມໂຄ້ດທີ່ເພິ່ນໃສ່ໃຈ ແລ້ວກະມີຊຸມຊົນຮັກສາສຸຂະພາບ ແລະ ມີໝູ່ເພື່ອນໃຫ້ກຳລັງໃຈ ແລະ ຄິດຢູ່ໃນສະເໝີວ່າ ເຮົາຕ້ອງເຮັດໄດ້ ເຮົາຕ້ອງເຮັດໄດ້ ເຮົາຕ້ອງເຮັດຕໍ່ເນື່ອງ ເຮົາຕ້ອງຜ່ານມັນໄປໃຫ້ໄດ້ 15 ມື້ ເຮົາເຮັດທຸກມື້ ທຸກມື້ ທຸກມື້ ຕື່ນມາລະຫາງາມເອງໂລດ ແລະ ຍ້ອນກຳລັງໃຈຈາກທຸກຄົນ ກອງຈຶ່ງສາມາດເຮັດໄດ້ ຈາກ 63 ກິໂລ ເຫຼືອຢູ່ 55 ກິໂລ. ຫຼັງຈາກທີ່ນ້ຳໜັກກອງລົດລົງ ອາການທີ່ບໍ່ສະບາຍກະດີຂຶ້ນ ຫາຍໄປ ບໍ່ວິນຫົວ ບໍ່ມີອາການແບບວ່າເມື່ອຍ ແລ້ວກະໝັ້ນໃຈຕົວເອງຂຶ້ນ ຮູ້ສຶກວ່າຕົວເອງດູດີຂຶ້ນ ຫຸ່ນດີຂຶ້ນ ທີ່ສຳຄັນຜົວຍ້ອງວ່າງາມຂຶ້ນ ດູດີຂຶ້ນ ຫຸ່ນເຊັກຊີຂຶ້ນ ບໍ່ເປັນຕົວໝູແລ້ວ. ອາການທີ່ວ່າຕົວເອງເປັນຄົນຫຼັງກົ່ງ ດຽວນີ້ກະມາຫຼັງຊື່. ກ່ອນຊິຮູ້ໂຄງການນີ້ເນາະ ກໍຍ້ອນວ່າເຂົ້າໄປເບິ່ງເຟສບຸກ ແລ້ວເຫັນໂຄ້ດຄູນເພິ່ນກຳລັງໄລຟ໌ສົດຢູ່ ກໍເລີຍເປັນແຮງບັນດານໃຈໃຫ້ຕົວເອງ ຜັກດັນຕົວເອງມາອອກກຳລັງກາຍ ຮັກສາສຸຂະພາບ ຢາກງາມຄືໂຄ້ດຄູນ ຢາກຫຸ່ນດີຄືໂຄ້ດຄູນ ຢາກເຮັດໄດ້ຄືໂຄ້ດຄູນເພິ່ນ. ແລ້ວກະໂຊກດີຫຼາຍທີ່ໄດ້ມາເຈີໂຄ້ດຄູນເນາະ ທີ່ໃຫ້ຄຳແນະນຳຫຼາຍໆຢ່າງ ຈົນຕົວເອງຈ່ອຍລົງມາ ສຸຂະພາບດີແຂງແຮງ ແລ້ວກະໜຸ່ມຂຶ້ນ ງາມຂຶ້ນ ໝັ້ນໃຈ.